ສະບາຍດີເນາະ, ມື້ນີ້ວັນທິດ ວັນທີ 9 ເດືອນ 6 ເນາະ 2024. ບັນຍາກາດສວນເມລອນຂອງເຮົາເນາະ, ເມລອນຟິວເຈີຟາມ. ອັນນີ້ເປັນເມລອນກາເລຍ ກາເລຍອິນທະນົນເນາະ, ນ້ຳໜັກໜ້າຈະຢູ່ທີ່ປະມານໂລປາຍໜ້ອຍໜຶ່ງເນາະ. ກຳລັງແຕກຫຼາຍ ເມລອນກາເລຍ ໜ່ວຍກຳລັງຍັງສີຂຽວຢູ່ເນາະ, ແຕ່ວ່າຖ້າເປັນຕອນມັນສຸກມັນຈະໜ່ວຍສີເຫຼືອງໆເນາະ. ຕອນມັນສຸກເຮົາຈະມາພາມາເບິ່ງເນາະ, ເບິ່ງເນາະ ກຳປັ້ນຂອງເຮົາ ກຳປັ້ນຂອງເຮົາກັບເມລອນ ເມລອນໜ່ວຍໃຫຍ່ເນາະ ໃກ້ໆກັນເລີຍ. ສະພາບຂອງໃບ ໃບກໍໃຫຍ່ ໃຫຍ່ດີເນາະ, ກາງມືໃຫ້ເບິ່ງເລີຍ ເຕັມມືເນາະ, ມືຂ້າພະເຈົ້າຢາກໃຫຍ່ໆແດ່ໜ້ອຍໜຶ່ງ. ສະພາບຕົ້ນ ສະພາບໃບ ຖືວ່າສົມບູນເນາະ, ໄດ້ນ້ຳໜັກ. ນອກຈາກໜ່ວຍນີ້ກໍຍັງມີໜ່ວຍອື່ນອີກຫຼາຍໜ່ວຍເນາະ. ຕອນນີ້ໄວ້ສອງໜ່ວຍ ຈະໄດ້ນ້ຳໜັກທີ່ບໍ່ຫຼາຍເທົ່າໜ່ວຍເມື່ອກີ້ເນາະ. ສະພາບ ມີຫຼາຍໜ່ວຍເລີຍເນາະ. ຕົ້ນນີ້ໄດ້ຊ້າເນາະ ຊ້າໜ້ອຍໜຶ່ງ, ໝາກກຳລັງ ຈັກໜ້ອຍກໍຊິເອົາມາແຂນລະ. ໜ່ວຍນີ້ສອງໜ່ວຍເລີຍ ໃສ່ກຳລັງດີເນາະ. ດຽວຈະໄດ້ຂັດອອກເນາະ, ຕົ້ນໜ່ວຍນ້ອຍໄດ້ຂັດອອກ. ສະພາບບັນຍາກາດຂອງສວນເມລອນເຮົາ. ກຳລັງໄດ້ໝາກເມລອນ. ແບ່ງເປັນສີ່ແຖວເນາະ, ມີແຖວນີ້ເປັນແຖວທຳອິດເນາະ, ແຖວທີສອງຢູ່ນີ້ ແລ້ວແຖວນີ້ເປັນແຖວທີສາມ ກັບແຖວທີສີ່ເນາະ, ແຖວທີສີ່ ສີ່ແຖວ. ແຖວນີ້ກະໝາກກະກຳລັງໃຫຍ່. ໂຕນີ້ໃບມັນຍັງຢາກນ້ອຍເນາະ ເພາະມັນຕົ້ນມັນບໍ່ຄ່ອຍສົມບູນ ເຮົາເອົາມາປູກນຳຫຼັງ ແຕ່ກະໂອເຄ. ມີແມງເຕົ່າທອງເຂົ້າມາໄດ້ແນວໃດກໍບໍ່ຮູ້ເນາະ. ດຽວຈະໄດ້ຈັດການແມງເຕົ່າທອງເອົາໄປໄວ້ຢູ່ນອກ. ຕົ້ນກະຕິດໝາກເກືອບໝົດແລ້ວເນາະ, ຖ້າແຕ່ມັນສຸກກະຈະໄດ້ກິນລະ.